ລ່າສຸດກູ້ໄພໄທໄດ້ພາກັນອອກມາໂພສເຄື່ອນໄຫວ ເວົ້າແບບນີ້ສະແດງວ່າຖອນໂຕເປັນທີ່ຮຽບຮ້ອຍແລ້ວ. ມີຫຼາຍຄົນອອກມາໂພສແບບດຽວກັນເລີຍ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ເຊິ່ງເປັນຄລິບທີ່ບໍ່ຢາກເຮັດ ບໍ່ຢາກອ່ານທ່ານຜູ້ຊົມ, ແຕ່ຈຳເປັນຈະຕ້ອງໄດ້ອ່ານຂ່າວ, ຈຳເປັນຈະຕ້ອງໄດ້ເຮັດຂ່າວ ເພື່ອບອກຂ່າວປ່າວປະກາດໃຫ້ພີ່ນ້ອງທັງສອງຟາກຝັ່ງແມ່ນ້ຳຂອງໄດ້ຮັບໄດ້ຮູ້ນຳກັນທົ່ວໜ້າກໍແລ້ວກັນທ່ານຜູ້ຊົມ. ການປະຕິບັດພາລະກິດໜ້າທີ່ກອບກູ້ຊີວິດເຈັດຄົນທີ່ຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ຂອງທີມງານກູ້ໄພໄທ ໄດ້ເດີນທາງມາເຖິງວາລະສຸດທ້າຍທ່ານຜູ້ຊົມ. ຄວາມຈິງແລ້ວເຫັນການເມື່ອຍລ້າ, ເຫັນການອ່ອນແອ, ເຫັນຮ່າງກາຍບໍ່ຄ່ອຍຕອບສະໜອງຕາມຈິດໃຈຂອງຕົນເອງມານີ້ເປັນເວລາປະມານເກືອບ 4-5 ວັນແລ້ວແຫຼະ, ແຕ່ວ່າທຸກຄົນກັດຟັນສູ້, ບໍ່ຢາກຖິ້ມ, ບໍ່ຢາກປ່ອຍ, ບໍ່ຢາກປະ. ສອງຊີວິດມັນມີຄຸນຄ່າ, ແມ້ວ່າຈະເຮັດໃຫ້ທັງທີມຕົກຢູ່ໃນຄວາມສ່ຽງ, ເຂົາກໍຍັງຕັດສິນໃຈສູ້, ສູ້ຈົນມາຮອດມື້ນີ້ທ່ານຜູ້ຊົມ. ເຫັນເອະໃຈຕັ້ງແຕ່ມື້ຄືນນີ້ພຸ້ນແລ້ວແຫຼະ, ເຫັນຫຼາຍຄົນອອກມາໂພສເຄື່ອນໄຫວເປັນໃນໆ, ໂພສເຄື່ອນໄຫວເປັນໄລຍະ ໄລຍະ ໄລຍະ. ທີມງານ ແລະ ທັງຝັ່ງລາວຝັ່ງໄທຄົງຈະປະຊຸມກັນຮຽບຮ້ອຍແລ້ວແຫຼະ, ຄົງຈະຕັດສິນໃຈກັນຢູ່ໃນພາຍໃນແລ້ວແຫຼະ, ແລະ ຫຼາຍຄົນກໍເລີຍບໍ່ກ້າທີ່ຈະອອກມາເຄື່ອນໄຫວເທື່ອມື້ວານມື້ກ່ອນເນາະ, ກໍເລີຍພາກັນໂພສເປັນໃນໆ ໃນໆໄປ. ຖ້າຜູ້ໃດຕິດຕາມກໍຄົງຈະຮູ້ແລ້ວລະ. ແຕ່ວ່າມາເຖິງວິນາທີນີ້ເນາະ, ມາເຖິງວິນາທີນີ້ແລ້ວ ເຫັນທັງມານັດກໍອອກມາໂພສ, ເຫັນທັງປອນກໍອອກມາໂພສ, ເຫັນທັງສົ້ມກໍອອກມາເຄື່ອນໄຫວ, ເຫັນທັງອາລິຍາກໍອອກມາເຄື່ອນໄຫວເຊັ່ນດຽວກັນ, ເຫັນທັງຕ້າກໍເຊັ່ນດຽວກັນ, ມາໂພສຄຳດຽວກັນ ປະໂຫຍກດຽວກັນເລີຍວ່າແບບນີ້. ທີມໄທປະຕິບັດພາລະກິດວັນທີ 23 ພຶດສະພາຄົມ ຫາວັນທີ 6 ມິຖຸນາຍົນ 2569, 14 ວັນ 13 ຄືນ, ສົ່ງແຜນ ແລະ ຂໍ້ມູນໃຫ້ທີມ ສປປ ລາວ ດຳເນີນການຕໍ່. ນ້ຳຕາທີ່ເສຍໄປ ໃຊ່ ມັນເສຍໃຈ ທີ່ພາລະກິດບໍ່ເປັນໄປຕາມເປົ້າ ດ້ວຍເຫດຜົນບາງຢ່າງ. ມັນອີ່ຫຍັງ ອ່ານພາສາອັງກິດວ່າຈັ່ງໃດ? ມັນ bullshit ມາກໆ ວ່າຊັ້ນເດ. ຂໍໃຫ້ພົບສອງທ່ານນະຄັບ. ຢູ່ໃນນີ້ ການເຄື່ອນໄຫວນີ້ບໍ່ໄດ້ເຈາະຈົງວ່າຜູ້ໃດຜູ້ໜຶ່ງ, ເຂົາເຈົ້າຂຽນວ່າ ທີມໄທ, ທີມໄທປະຕິບັດພາລະກິດ, ນັ້ນໝາຍຄວາມວ່າທີມໄທໝົດທຸກຄົນ, ໝາຍເຖິງກູ້ໄພໝົດທຸກຄົນ. ແຕ່ນີ້ຍັງບໍ່ທັນແນ່ໃຈວ່າລວມເຖິງທີມຈາກສິງກະໂປ, ມາເລຊອກ, ມາເລເຊຍ, ຍີ່ປຸ່ນ ຈະຖອນໂຕພ້ອມກັນຫຼືບໍ່ ຫຼືວ່າທີມງານຕ່າງປະເທດເຫຼົ່ານັ້ນຈະຢູ່ຊ່ວຍທີມງານກູ້ໄພລາວຕໍ່ໄປ. ແຕ່ສຳລັບອ້າຍນ້ອງທີມກູ້ໄພໄທ ເກືອບວ່າທັງໝົດ 100% ຈະໄດ້ຖອນໂຕກັບ. ຫວ່າງກີ້ນີ້ກໍເຫັນເນາະ, ເຫັນນ້ອງອ້ວນ ຕຸນອ້ວນ ພາໝູ່ເພື່ອນ 10 ປາຍກວ່າຄົນ ມາຊ່ວຍຍົກອຸປະກອນ, ມາຊ່ວຍເຄື່ອງປ້ຳອາກົງອາກາດ ຖອນໂຕຜ່ານໜ່ວຍພູ ເພື່ອຈະໄປສົ່ງທີມງານກູ້ໄພໄທໄປນອນທີ່ພັກ. ແລ້ວອັນທີ່ລົມກັນວ່າຈະມີການຈັດພິທີສູ່ຂອກສູ່ຂວັນນີ້, ຄັນຖ້າວ່າມື້ອື່ນກູ້ໄພໄທຈະກັບ, ຈະຫ້າງຫາກະກຽມທຳພິທີຜູກຄໍຕໍ່ແຂນໃຫ້ທ່ວງທັນເວລາບໍ່, ທ່ານຜູ້ຊົມ? ໂຕນີ້ນະ ກໍຖືວ່າມັນເປັນເລື່ອງໃຫຍ່ ເຊິ່ງເປັນເລື່ອງທີ່ບໍ່ຢາກເຮັດ ບໍ່ຢາກອ່ານເລີຍທຸກຄົນເອີຍ. ແຕ່ວ່າເຮົາກໍຕ້ອງຍອມຮັບ ທີມໄທນີ້ກໍຖືວ່າທີມກູ້ໄພລະດັບສາກົນ, ປະເທດເພື່ອນບ້ານໃຫ້ການຍອມຮັບ. ຄັນຖ້າກໍລະນີວ່າຝີໄມ້ລາຍມືຂອງກູ້ໄພໄທບໍ່ເກັ່ງ, ລັດຖະບານລາວຄົງຈະບໍ່ເຮັດໜັງສືເຊີນມາ. ອັນນີ້ລັດຖະບານລາວຮູ້ດີ, ຄົນລາວຮູ້ດີວ່າຝີໄມ້ລາຍມືກູ້ໄພໄທດີຂະໜາດໃດ, ເກັ່ງຂະໜາດໃດ, ເໜືອກວ່າບ້ານເຮົາ, ຕ້ອງຍອມຮັບຂໍ້ນີ້. ເຮົາກໍເຊີນມາ, ຫຼາຍຄົນກໍຈະມອງວ່າເປັນເພາະໄທບໍ່ເກັ່ງ. ຕັ້ງແຕ່ຕອນພົບຫ້າຄົນຫັ້ນນະ, ແມ້ແຕ່ຄົນໄທກໍຍັງມີມາຄອມເມັນດູໝິ່ນດູຖູກກູ້ໄພປະເທດໄທວ່າ ນຶກວ່າຄົນໄທພາກັນດຳນ້ຳໄປພໍ້, ແຕ່ລະແມ່ນຝຣັ່ງຊ້ຳແມ່ນມິໂກະຊ້ຳໄປພົບໄປພໍ້, ດູໝິ່ນດູຖູກທີມງານກູ້ໄພຂອງຕົນເອງ. ພາກັນເຮັດພາລະກິດມາເຖິງຈຸດນີ້ນີ້ ມັນເກັ່ງສ່ຳໃດແລ້ວ? ຄົນເອເຊຍຂອງພວກເຮົານະ ຄ່ຳວອດຢູ່ 10 ປາຍກວ່າມື້ເນາະ, ສາມາດກອບກູ້ເອົາຫ້າຊີວິດ, ຖ້າມາໄລ່ເປັນເປີເຊັນນີ້ກໍ 80 ເປີເຊັນແລ້ວທີ່ເຮົາຊະນະມັນ, ເຫຼືອແຕ່ 20 ເປີເຊັນທີ່ເຮົາເສຍໄປ. ນັ້ນສະແດງວ່າເຮົາຊະນະແລ້ວ, ເຮົາເກີນເຄິ່ງໄປແລ້ວ ທ່ານຜູ້ຊົມເອີຍ. ຫຼັງຈາກເຫັນທີມງານກູ້ໄພໄທອອກມາໂພສເຄື່ອນໄຫວ, ຫຼາຍຄົນກໍເຂົ້າມາຄອມເມັນ. ດຽວຈະໄປຂໍອ່ານເບິ່ງເນາະ, ຫຼາຍຄົນຈະຄອມເມັນວ່າຈັ່ງໃດ. ຄອມເມັນນີ້ບອກວ່າ ເຮົາທຳເຕັມທີ່ແລ້ວ. ຕໍ່ມາກໍເປັນຄອມເມັນຂອງພີ່ນ້ອງຊາວລາວ, ຜ່ານມາກໍເຕັມທີ່ແລ້ວ ສຸດໆ ຊຶ່ງນ້ຳໃຈຄົນໄທ, ເຫັນບໍ່ລະ? ຄົນນີ້ກໍບອກວ່າ ສົ່ງກຳລັງໃຈໃຫ້ເດີ ວ່າຊັ້ນ. ບາງເລື່ອງບາງຢ່າງຕ້ອງອາໄສຈັງຫວະ ແລະ ຄວາມເໝາະສົມ ໃຫ້ຄົນໃນພື້ນທີ່ ຫຼື ມີຄວາມກ່ຽວເນື່ອງດ້ວຍບຸນກຳສຳພັນ ວ່າຊັ້ນເດ. ເຂົາຈັດການຈະດີກວ່າ ຕົງກວ່າ ວ່າຊັ້ນເດ. ເປັນເລື່ອງທາງຈິດວິນຍານ, ກຳບາງຢ່າງ ພີ່ໆ ຖືວ່າມີນ້ຳໃຈຫຼາຍແລ້ວ ວ່າຊັ້ນເດ. ມິອາດກ້າວລ່ວງເມດຕາ, ຈົບທີ່ອຸເບກຂາ, ໂມທະນາບຸນນ້ຳໃຈດ້ວຍນະຄັບ ວ່າຊັ້ນເດ. ຂໍໃຫ້ທີມງານໄທທຸກທ່ານໂຊກດີ, ມີລາບ, ສຸຂະພາບຮ່າງກາຍແຂງແຮງ, ເດີນທາງກັບໂດຍສະຫວັດດີພາບ. ໂອ້ໂຫ ທ່ານຜູ້ຊົມ, ແລະ ອັນນີ້ກໍເປັນຄອມເມັນຂອງຊາວລາວ. ຂ້ອຍໃນນາມເປັນຄົນລາວຜູ້ໜຶ່ງ ຂໍຂອບໃຈທີມງານຝັ່ງໄທທຸກຄົນຈາກໃຈຈິງເລີຍນະຄັບ. ຕະຫຼອດ 14 ວັນ 13 ຄືນທີ່ຜ່ານມາ ທຸກຄົນທຸ່ມເທ ເສຍສະຫຼະແຮງກາຍແຮງໃຈ ແລະ ເໜັດເໜື່ອຍເພື່ອພວກເຮົາຫຼາຍ ວ່າຊັ້ນເດ. ເຖິງແມ່ນພາລະກິດອຸປະສັກ ແລະ ບໍ່ໄດ້ເປັນໄປຕາມຄວາມຫວັງ, ແຕ່ຄວາມຕັ້ງໃຈອັນຍິ່ງໃຫຍ່ຂອງທຸກຄົນຈະຢູ່ໃນໃຈຂອງພວກເຮົາສະເໝີ. ເໜືອ ແມ່ນຫຍັງນີ້ ເໜືອກຳລັງໃຈຄືມິດຕະພາບຈິງໆ. ຂໍໃຫ້ທຸກຄົນເດີນທາງໂດຍສະຫວັດດີພາບ. ຂອບໃຈແທ້ໆ ວ່າຊັ້ນເດ. ທ່ານຜູ້ຊົມ FC ແຟນຄລັບ, ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້. ມາເຖິງວາລະສຸດທ້າຍຂອງກູ້ໄພໄທ, ກໍຢາກຂໍໃຫ້ພີ່ນ້ອງຮ່ວມຊາດ ບໍ່ວ່າຈະເປັນທັງລາວທັງໄທ ພາກັນກົດໄລ້ໄປຫຼາຍໆ. ຄລິບນີ້ໃຫ້ຄົນທົ່ວໂລກຮູ້ວ່ານ້ຳໃຈອັນຍິ່ງໃຫຍ່ຂອງພີ່ນ້ອງຊາວໄທ ທຳທຸກຄວາມສາມາດ, ທຸກຄົນຍັງມີພາລະໜ້າທີ່ຢູ່ທາງຝັ່ງໄທ, ແມ້ແຕ່ ປອນ ຈັກກິດ ເພິ່ນກໍຍັງມີພາລະໜ້າທີ່ ບໍ່ວ່າຈະຂຶ້ນໂຮງຂຶ້ນສານ, ບໍ່ວ່າຈະເປັນການໄປສານຕໍ່ງານທີ່ຄ້າງໄວ້, ແມ້ແຕ່ຫຼາຍຄົນທີ່ບໍ່ເອີ່ຍຊື່ມາ, ທຸກຄົນມີພາລະໜ້າທີ່, ທຸກຄົນຖິ້ມວຽກຖິ້ມງານມາ, ກໍຂໍໃຫ້ທຸກຄົນກົດໄລ້ກົດແຊຄລິບນີ້ໄປຫຼາຍໆ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນ, ຢາກສົ່ງຂ່າວສົ່ງຄາວ, ຢາກຈະເວົ້າຄວາມຮູ້ສຶກຫຍັງ, ໃຫ້ເວົ້າມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.